7 ແມັດ ລວງຍາວນີ້ 9 ແມັດ ເປັນ 7 ຄູນ 9 ຂະໜາດສ່ຳນີ້ ຕໍ່ເພີ່ມມາອີກ 2 ແມັດ ຕໍ່ໄປທາງຫຼັງນີ້ 2 ແມັດ ໜາຖາວອນທາງດ້ານໃນ ທາງດ້ານເທິງ ຈອດໝົດເລີຍ. ແລ້ວກະໂຕນີ້ບໍ່ຕ້ອງຢ້ານວ່າມັນຊິຊຸດໂຕ ເພາະວ່າອັນນີ້ມັນເປັນເສົາໄມ້ແກ່ນລອນ ກໍຍັງໄດ້ ຄວາມໝາຍຄືຍັງໄດ້ທະຍອຍຈ່າຍເນາະ ບໍ່ແມ່ນຈ່າຍສົດເນາະ. ຂໍຂອບຄຸນ ຂອບຄຸນຫຼວງຕາຈິວທີ່ສ້າງບ້ານ. ທາງຊ່ອງວິຖີລາວ ທ່ານຜູ້ຊົມ ມື້ນີ້ພົບກັບບ່າວຕຸກ ແລ້ວກະສາມສາວ ຫຼືວ່າສາມແມ່ເຖົ້າແຫ່ງເມືອງຕາໂອ້ຍເນາະ. ຄລິບພິເສດເລີຍມື້ນີ້ເນາະ ທີ່ບ່າວຕຸກຈະມາບອກລາຍລະອຽດທຸກຢ່າງໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ ສຳລັບບ້ານຫຼັງນີ້ເນາະ ມີມູນລະຄ່າເທົ່າໃດໃນການກໍ່ສ້າງ ຫຼືວ່າໃນການສ້າງມາເນາະ. ຫຼາຍຄົນອາດຈະຂ້ອງໃຈ ຫຼືວ່າບໍ່ເຂົ້າໃຈ ມື້ນີ້ຄລິບນີ້ມີຄຳຕອບເນາະ ເປັນຄລິບສັ້ນໆ ທີ່ບ່າວຕຸກອາດຈະມານຳສະເໜີໃນມື້ນີ້. ສຳລັບເຮືອນຫຼັງນີ້ພີ່ນ້ອງເນາະ ຂະໜາດບ້ານເຮືອນຫຼັງນີ້ ອ້າວ ມາແລ້ວອັນນີ້ເນາະ ມາແລ້ວ ເຮືອນຫຼັງນີ້ນີ້ເປັນເຮືອນຫຼັງງາມໆ ນີ້ຄືເຮົາແນມມານີ້ເນາະ ເຫັນຮູບ ເຫັນອີ່ຫຍັງທີ່ເຂົາເຈົ້າຕິດໃສ່ນີ້ເນາະ ສີສັນບໍ່ແມ່ນທຳມະດາທ່ານຜູ້ຊົມເນາະ. ບ້ານຫຼັງນີ້ຂະໜາດທີ່ບ່າວຕຸກ ແລ້ວກະທີມງານຊ່າງ ແລ້ວກະຫຼວງຕາຕົກລົງກັນເນາະ ກໍຄືບ້ານຫຼັງນີ້ມູນລະຄ່າໃນການກໍ່ສ້າງທີ່ຕົກລົງກັບບ່າວອຸ້ມແມ່ນຈຳນວນ 400,000 ບາດເນາະ ເປັນເງິນໄທ 400,000 ບາດພີ່ນ້ອງ. ແລ້ວກໍຕົກລົງກັນບ້ານຂະໜາດ 7 ຄູນ 9 ເນາະ 7 ຄູນ 9 ຈຳນວນ 400,000 ບາດ. ເອົາ ເຂົ້າມາຄືກັນລູກ. ແລະທີນີ້ຫຼັງຈາກນັ້ນເນາະ ແລະມັນຫຼັງຈາກມາເຮັດໂດຍໂຕຈິງເລີຍເນາະ ເງິນ 400,000 ບາດນັ້ນກໍຄືຫຼວງຕາເພິ່ນທະຍອຍຈ່າຍ ໂດຍທີ່ວ່າເພິ່ນບໍ່ໄດ້ມີເງິນສົດເປັນຈຳນວນເງິນ 400,000 ບາດມາໃຫ້ບ່າວຕຸກໄປຈ່າຍເລີຍເນາະ ເພິ່ນຈະທະຍອຍຈ່າຍ. ເພິ່ນເລີ່ມຕົ້ນຈາກເງິນ 200,000 ເກືອບ 200,000 ກວ່າບາດ ປະມານ 190,000 ກວ່າ ທີ່ບ່າວຕຸກໃຫ້ແມ່ນິຕາເກັບເນາະ. ຫຼັງຈາກນັ້ນມາກໍບ່າວຕຸກກໍໄດ້ເກັບເງິນມາຮອດປະມານ 200,000 ເນາະ ແລະເພິ່ນກໍເລີຍໃຫ້ບ່າວຕຸກນີ້ເລີ່ມກໍ່ສ້າງເລີຍໃນຂະໜາດ 7 ຄູນ 9 ເນາະ ແຕ່ເຮືອນຈະບໍ່ໃຫຍ່ຂະໜາດນີ້ໃນຂໍ້ຕົກລົງທີ່ເຮົາຕົກລົງກັນຕອນນັ້ນ ແລະເພິ່ນຈະທະຍອຍຈ່າຍໃນແຕ່ລະເດືອນ ແຕ່ລະເດືອນເນາະ ໂດຍທີ່ວ່າເອົາທີມງານຊ່າງນີ້ເຂົ້າມາເຮັດກ່ອນ ແລ້ວເພິ່ນຈະທະຍອຍຈ່າຍໄປເນາະ. ແຕ່ບ່າວຕຸກກະຮັບປາກໄດ້ນະເນາະ ຮັບປາກເລີຍວ່າເຮັດເນາະ ເຮັດ ຮັບເຮັດເລີຍ ກໍເລີຍພາກັນເຮັດເນາະ ເຮັດມາແລ້ວເພິ່ນກະອາທິດໜຶ່ງເນາະ ຫຼືວ່າສາມສີ່ມື້ ອາທິດໜຶ່ງສອງອາທິດ ເພິ່ນຈະທະຍອຍສົ່ງເງິນມາ ສົ່ງເງິນມາເນາະ ສົ່ງເງິນມາເຮັດ ເພື່ອຈະໄປຊື້ເຫຼັກ ຊື້ອຸປະກອນ ຊື້ຫຍັງຕ່າງໆເນາະ. ບ່າວຕຸກກໍໄດ້ປຶກສາຫາລືກັບເພິ່ນຕະຫຼອດໃນງົບສ່ຳນັ້ນ. ຫຼັງຈາກນັ້ນໄດ້ງົບມາແລ້ວເນາະ ຍັງບໍ່ຄົບຢູ່ໄດ້ ປະມານ 300,000 ປາຍ ພີ່ນ້ອງເນາະ 300,000 ປາຍກວ່າບາດ ແລ້ວກະເພິ່ນເລີຍຄິດອີກວ່າ 7 ຄູນ 9 ສາມຫ້ອງນອນ ແລ້ວກະໜຶ່ງຫ້ອງນ້ຳຕິດທາງໃນ ມັນແຄບບາດນີ້ເນາະ ມັນແຄບຈົນເກີນໄປ ແລ້ວມັນຈະບໍ່ມີໜ້າບ້ານເນາະ ບໍ່ມີໜ້າບ້ານ ບໍ່ມີຫຍັງ. ເພິ່ນກໍເລີຍໃຫ້ບ່າວຕຸກນີ້ຕໍ່ກະເທີບອອກອີກທາງໜ້າ ໂດຍທີ່ວ່າຕໍ່ອອກມາອີກ 3 ແມັດ 50 ລວມໃສ່ຊາຍຄາຕົກອອກມາເປັນ 4 ແມັດ ພີ່ນ້ອງເນາະ ຕໍ່ອອກມາທາງໜ້າ ຈາກ 7 ຄູນ 9 ເນາະ ກາຍເປັນເທົ່າໃດເນາະ ບາດນີ້ເປັນ 12 ພີ່ນ້ອງເນາະ 7 ຄູນ 9 ກາຍເປັນ 12 ຄູນ 7 ເນາະ ຫຼືວ່າ 7 ຄູນ 12 ເນາະ ໃຫຍ່ອອກມາອີກ. ເສົາແມ່ນຈາກຈັກຕົ້ນວະ ສອງ ສາມ ຫົກ ເສົາເກົ້າຕົ້ນ ເປັນ 12 ຕົ້ນ ພີ່ນ້ອງເນາະ ເປັນເສົາ 12 ຕົ້ນເນາະ ໃນງົບເພີ່ມອອກມາອີກທາງໜ້ານີ້ ຢູ່ໃນງົບ 40,000 ບາດ ພີ່ນ້ອງເນາະ 40,000 ບາດ ງົບຕົວທາງໜ້າອອກມານີ້ເດ້ເນາະ. ແລະຊ່າງອຸ້ມກໍພາກັນເຮັດເນາະ ຖືວ່າຕ່າງຊ່ວຍເຫຼືອກັນເນາະ ເພາະວ່າໄລ່ກໍມັນມິ່ນໆ ເພາະວ່າຄ່າອຸປະກອນໃຊ້ຈ່າຍມັນແພງ. ຫຼັງຈາກທີ່ວ່າໄດ້ງົບຕົວນີ້ມາປຸບ ບາດນີ້ທີມງານສາມສາວເພິ່ນພັດຈາກສາມຫ້ອງນອນພັດຂໍປ່ຽນບາດນີ້ເນາະ ຫຼືວ່າໜຶ່ງຫ້ອງນ້ຳທາງໃນນະ ຂໍປ່ຽນເອົາແຕ່ສອງຫ້ອງບາດນີ້ ສອງຫ້ອງ ເພາະວ່າເຮົາເບິ່ງແລ້ວວ່າມັນງາມແລ້ວເດ້ບາດນີ້ເນາະ ຄັນເຮົາໄປກໍ່ອີກຫ້ອງທີສາມແລ້ວມັນຈະແຄບແມ່ນບໍ່? ໂດຍ ແຄບ ແລ້ວກໍກໍ່ຫ້ອງນ້ຳກໍແຄບເນາະ ກໍເລີຍຂໍເປັນຫ້ອງນ້ຳຢູ່ທາງນອກ. ແລ້ວທີນີ້ຖ້າຫ້ອງນ້ຳຢູ່ທາງນອກ ບາດນີ້ມັນເວົ້າເລື່ອງຜູ້ຍິງ ກາງຄ່ຳກາງຄືນ ກາງຄ່ຳກາງຄືນກໍຄືເຮົາຕ້ອງໄດ້ອອກໄປຖ່າຍ ອອກໄປຫຍັງວ່າ ຂໍອະນຸຍາດນຳເນາະ ທາງດ້ານນອກພັດບໍ່ໄດ້ອີກບາດນີ້ເນາະ ໂດຍ ຢ້ານໂຈນ ຢ້ານໂຈນ ຢ້ານອັນນັ້ນ ເພາະວ່າເພິ່ນເປັນຜູ້ຍ່າຜູ້ຍິງແດ່ ກໍເລີຍວ່າຫຼວງຕາໃຫ້ງົບມາອີກເນາະ 45,000 ບາດ ພີ່ນ້ອງເນາະ. ງົບທີ່ເພິ່ນໃຫ້ມານີ້ກໍຄືເພິ່ນລົມກັນກັບຊ່າງອຸ້ມເນາະ ແລະໃຫ້ເຮັດເຮືອນຄົວເນາະ ແລ້ວກໍໂບກສາບ ແລ້ວກໍກໍ່ຫ້ອງນ້ຳພ້ອມ ແລ້ວກໍເຮັດຂຶ້ນແທ່ງນີ້ພ້ອມ ແທ່ງນ້ຳທາງດ້ານຫຼັງນີ້ພີ່ນ້ອງເນາະ ກໍຂຶ້ນແທ່ງນ້ຳພ້ອມ. ໄປ ເຮົາຈະຍ່າງໄປເບິ່ງແຕ່ລະຢ່າງກັນ ເຮົາຈະຮູ້ໄປນຳກັນ. ມານິຕາເອີຍ ໄປລູກ ຕົວນີ້ຄືງົບ ຕາເອີຍ ຕາເອີຍ ໄດ້ມາເນາະ. ທີ່ຫຼວງຕາເພິ່ນໃຫ້ມາ ເຈົ້າຢືນຢູ່ຂ້າງນອກ ໃຫ້ເຫັນແຕ່ຂ້ອຍໝົດສາມສີ່ຄົນ ເຮົາຢູ່ລວມຕິດໆກັນ. ນີ້ຄືງົບໂຕນີ້ແຫຼະ ອອກມານີ້ເນາະ ແມ່ນ 40,000 ບາດນີ້ເນາະ ທີ່ສ້າງອົງເພິ່ນວ່າເນາະ. ແລະ ເພາະວ່າ 7 ຄູນ 9 ນີ້ມັນຈະໄດ້ແຕ່ຂະໜາດ ບໍ່ຟ້າວເຂົ້າກັນ ຂະໜາດນີ້ເຂົ້າໄປ ແຕ່ນີ້ໄປຫາພຸ້ນເນາະ 9 ແມັດ ແລະ ລວງກວ້າງນີ້ 7 ແມັດ ລວງຍາວນີ້ 9 ແມັດ ເປັນ 7 ຄູນ 9 ຂະໜາດສ່ຳນີ້ເນາະ ເຮືອນຫຼັງນີ້ຫັ້ນນະເນາະ ກໍຕົກຢູ່ໃນ 400,000 ບາດ ສະເພາະເຮືອນນີ້ ແລະ ມີເພດານພ້ອມຕອນນັ້ນເນາະ ແຕ່ວ່າຖ້າເຮົາເດີນ ເຮົາເຮັດເພດານ ແລ້ວມັນບໍ່ມີລະບົບໄຟ ບາດນີ້ເຮົາຕ້ອງໄດ້ເຮັດເດີນໄຟກ່ອນເນາະ ກໍເລີຍລົບເອົາເພດານນີ້ອອກ ແລ້ວຈ້າງຊ່າງມາເດີນກະດານ ມາເດີນໄຟ ຊື້ສາຍໄຟ ຊື້ລະບົບໄຟມາໃສ່ເນາະ ກໍຖືວ່າແລກປ່ຽນກັນ ເອົາໄຟເຂົ້າເນາະ ແລ້ວກໍເອົາເພດານນີ້ອອກ ຢູ່ໃນງົບນັ້ນ. ອັນນີ້ກໍຄືເພີ່ມເຂົ້າມາເນາະ ແລ້ວຫຼັງຈາກນັ້ນ ບາດນີ້ມາທາງພີ້ ສາມສາວຍ່າງມາຕາມມາ ຕາ ມາພີ້ລູກ ຕາ ຕາ ຕາເດີ. ເອີ ລູກ ແລ້ວງົບໂຕນີ້ເນາະພີ່ນ້ອງນີ້ ຄືງົບທາງນີ້ ຈະໄປຢືນຢູ່ພຸ້ນ ຢູ່ທາງ ຄືງົບໂຕນີ້ ເຮືອນຄົວ ນະ ມາຢູ່ຂ້າງໆ ມາຢູ່ທາງ ຄືງົບໂຕນີ້ແມ່ນເພິ່ນໃຫ້ມາອີກ 45,000 ບາດ ບໍ່ແມ່ນເນາະ ແມ່ນແຫຼະ 45,000 45,000 ແມ່ນເພິ່ນໃຫ້ເຮັດໂຕນີ້ ຕໍ່ເພີ່ມມາອີກ 2 ແມັດ ຕໍ່ໄປທາງຫຼັງນີ້ 2 ແມັດ ແລ້ວກະມີຫ້ອງຄົວເນາະ ຕິດຫ້ອງນ້ຳ ແລ້ວກະມີອ່າງລ້າງມື ຄົບຢູ່ໃນນີ້ເລີຍເນາະ ເພິ່ນເຮັດໃຫ້ ສີນີ້ຍັງບໍ່ທັນໄດ້ທາ ຄືໃນຄລິບວິດີໂອທີ່ປາຕຸກບອກໄປ ກໍຄືໃຫ້ສີມັນເຊັດຕົວ ຫຼືວ່າມັນແຫ້ງລະອຽດກ່ອນ ຫຼັງຈາກນັ້ນເຮົາຈຶ່ງຄ່ອຍທາ. ດຽວປາຕຸກຊິເປັນຄົນທາເອງ ເວົ້າບໍ່ໄດ້ເນາະ ທິດາເອົາເສື້ອຊ່າງອຸ້ມໄວ້ແລ້ວ ບາງເທື່ອຊ່າງອຸ້ມກັບມາກໍເປັນໄປໄດ້ເດ້ເນາະ ຄຳເວົ້າສັກສິດໄດ໋ເນາະ. ທິດາຊິໄປເຮັດສະເໜ່ບໍ່ ໃຫ້ຊ່າງອຸ້ມກັບມາ ເພິ່ນອາຍແຮງໄປແລ້ວ. ນີ້ແຫຼະພີ່ນ້ອງ ການໃຊ້ງົບໂຕນີ້ເນາະ ແລ້ວກໍໂຕນີ້ພ້ອມເນາະ ທີ່ເພິ່ນໃຫ້ເຮັດນີ້ ໂຕນີ້ລວມຢູ່ໃນງົບນັ້ນແຫຼະ ລວມຢູ່ໃນງົບນີ້ ການເຮັດຕັ້ງແທ່ງນ້ຳເນາະ ເອົາແທ່ງນ້ຳນີ້ຂຶ້ນເນາະ ເພິ່ນຈອດໂຄງເຫຼັກແມ່ນຫຍັງໃສ່ ເລື່ອງລະບົບ ຄື FC ວ່າຢ້ານລົມມາແລ້ວມັນປິວມັນນັ້ນບໍ່ເນາະ ເພາະວ່າທີມງານຊ່າງກໍໄດ້ເອົາລວດນີ້ເໜັ່ງຂ້າມມັດໄວ້ ແລ້ວກໍຈອດເຫຼັກແໜ້ນໜາຖາວອນທາງດ້ານໃນທາງດ້ານເທິງຈອດໝົດເລີຍ. ແລ້ວກະໂຕນີ້ບໍ່ຕ້ອງຢ້ານວ່າມັນຊິຊຸດໂຕ ເພາະວ່າອັນນີ້ມັນເປັນເສົາໄມ້ແກນລອນ ກໍຄືແໜ້ນ ແລ້ວກະທີມງານຊ່າງໄດ້ໃສ່ປູນນີ້ເທທັງພື້ນໄວ້ ເຊັດຕົວເລີຍ ແບບບໍ່ມີຫຍັງເລີຍນະນີ້ນະເນາະ. ຄວາມແໜ້ນໜານີ້ບໍ່ໃຫ້ຫ່ວງເລີຍ ບໍ່ເປັນຫຍັງເນາະ ຖືວ່າມັນທຽບໃສ່ເສົາປູນແລ້ວໂຕນີ້ນະ ເພາະວ່າເສົານີ້ມັນມີແຕ່ເສົາໄມ້ແຕ້ເນາະ ໄມ້ແຕ້ ໄມ້ແຕ້ແມ່ນແກ່ນມັນເລີຍໂຕນີ້ນະ ແກ່ນໃຈກາງມັນເລີຍໂຕນີ້ເນາະ. ກໍຄືງົບຕາມໂຕນີ້ນຳເນາະ. ໄປທາງດ້ານໜ້າບັດນີ້ ຕາມມາແມ່ລູກ ຕາມມາ ຍ່າງໄປ ມາແມ່ລູກ ມາ ມາລູກມາ ເຮັດໄດ້ເຮືອນເອື້ອຍງາມບໍ່? ຢາກຢູ່ນີ້ເລີຍບໍ່? ມາເດີ ມາຢູ່ເດີ ຍ່າງໄປ ມານີ້ດ້ານໃນນີ້ ໃຫ້ສາມສາວມານັ່ງນີ້ ນີ້ລະ ມານັ່ງຢູ່ນີ້ລະ. ເອົານັ່ງ ນັ່ງທີ່ຂາໄປນີ້ເຈົ້າ. ໂອເຄ ມານັ່ງນີ້ ເອົາ ຫຍັບເຂົ້າລູກເຈົ້າກະ ໂອເຄ ເຂີນ ຕາກະຖ່າຍຄລິບນຳມື້ນີ້ເນາະ ເອົາລູກສາວມາພ້ອມ ແລະ ໃນບ້ານຫຼັງນີ້ເນາະ ມູນຄ່າໃນການກໍ່ສ້າງທັງໝົດ ໂດຍທີ່ວ່າເຮົາໄດ້ມາເຫັນຕົວຈິງແລ້ວ ເຮົາກໍຄ່ອຍຕໍ່ຄ່ອຍເຕີມອອກທັງໜ້າທັງຫຼັງເນາະ ແລ້ວກໍທາງຂ້າງອີ່ຫຍັງຕ່າງໆນີ້ ລວມງົບທັງໝົດໃນການກໍ່ສ້າງກໍຄື 485,000 ບາດ ພີ່ນ້ອງເນາະ. ນີ້ມາອະທິບາຍໃຫ້ລະອຽດ ຫຼາຍຄົນອາດຈະບໍ່ເຂົ້າໃຈ ແລະ ງົບໃນ 485,000 ບາດນີ້ ກໍຄືບ່າວຕຸກນີ້ໄດ້ມອບໃຫ້ຊ່າງອຸ້ມເນາະ ໂດຍທີ່ວ່າບ່າວຕຸກຕົກລົງກັນວ່າ ບ້ານນີ້ 400,000 ສາມາດລົງມາເຮັດໄດ້ບໍ່ເນາະ ຊ່າງອຸ້ມກໍເລີຍວ່າ ໂອເຄ ລົງມາເຮັດໄດ້ ກໍເລີຍບໍ່ໄດ້ມີການຫັກຄ່າໃຊ້ຈ່າຍ ບໍ່ມີການມາໄລ່ວ່າ ຄ່ານ້ຳມົກນ້ຳມັນອັນນີ້ ບໍ່ມີເລີຍເນາະ. ບ່າວຕຸກກໍຄືເຕັມໃຈ ມີແຕ່ມາຖ່າຍຄລິບສາມສາວນີ້ ເຜີຍແຜ່ອອກໃຫ້ທາງສັງຄົມໄດ້ໃຫ້ຮັບຮູ້ນຳກັນຊື່ໆເນາະ. ແຕ່ວ່າເລື່ອງເງິນສ່ວນແບ່ງຈາກຊ່າງອຸ້ມນີ້ແມ່ນບໍ່ມີ ພີ່ນ້ອງເນາະ ບໍ່ມີຈັກກີບເລີຍ. ອັນນີ້ບ່າວຕຸກຢືນຢັນໄດ້ເນາະ ແລ້ວກໍສາບານໄດ້ວ່າບໍ່ມີຫຍັງໃນເລື່ອງໂຕນີ້ ແມ່ນບ່າວຕຸກບໍ່ໄດ້ເອົາຈັກກີບຈັກບາດ ແລະ ເພີ່ມມາອີກຈາກ 400,000 ນັ້ນເປັນ 85,000 ບາດ ນັ້ນກໍຄື ທີມງານຊ່າງອຸ້ມ ມອບໃຫ້ທີມງານຊ່າງອຸ້ມໝົດເລີຍ ແລະ ຈົນມາເຖິງປັດຈຸບັນນີ້ເນາະ ຫຼວງຕາເພິ່ນກໍຍັງສົ່ງເງິນເນາະ ຄ່າສ້າງຍັງບໍ່ໝົດເນາະ ເພິ່ນຈະທະຍອຍຈ່າຍເນາະ ເພິ່ນຈະທະຍອຍຈ່າຍ ທະຍອຍຈ່າຍມາເນາະ. ເພາະວ່າເປັນຫຍັງຈຶ່ງຍັງບໍ່ໝົດ ເພາະວ່າເຮົາບໍ່ມີເງິນເປັນກ້ອນ ແລະ ຫຼວງຕາເພິ່ນກໍວ່າສັນຍາວ່າເພິ່ນຈະຊ່ວຍເນາະ ກໍທະຍອຍຊ່ວຍ ທະຍອຍຊ່ວຍ ຈົນມັນໝົດເນາະ ແຕ່ວ່າກໍຍັງບໍ່ຫຼາຍຫັ້ນນະ ກໍຍັງບໍ່ຫຼາຍ ແຕ່ກໍໃກ້ຈະໝົດແລ້ວເນາະ. ສະນັ້ນຢາກໃຫ້ FC ເຂົ້າໃຈວ່າ ຢ້ານຫຼາຍຄົນເຂົ້າໃຈຜິດວ່າບ່າວຕຸກນີ້ມີສ່ວນໄດ້ສ່ວນເສຍ ມີສ່ວນຢູ່ສ່ວນກິນກັບການສ້າງບ້ານສາມສາວ ແຕ່ທີ່ຈິງນີ້ບໍ່ມີເນາະທ່ານຜູ້ຊົມເນາະ. ແຕ່ຂະໜາດເງິນສ້າງບ້ານກໍຍັງໄດ້ ຄວາມໝາຍຄືຍັງໄດ້ທະຍອຍຈ່າຍເນາະ ບໍ່ແມ່ນຈ່າຍສົດເນາະ ເພາະວ່າບ່າວຕຸກນີ້ຕົກລົງກັບຫຼວງຕາຢ່າງດຽວເນາະ. ຖ້າສົມມຸດວ່າເປັນໜີ້ ຍົກຕົວຢ່າງວ່າ ຄືກໍລະນີ ຖ້າສົມມຸດວ່າ ຫຼວງຕາບໍ ຂໍອະນຸຍາດເອີ່ຍນາມເນາະ ຫຼືວ່າຄົນອື່ນຫັ້ນນະ ເວົ້າງ່າຍໆຊະ ຊິງໜີເລີຍ ຫຼືວ່າປິດເຟສ ປິດຫຍັງຕ່າງໆ ໜີໝົດເລີຍເນາະ. ຄົນທີ່ເປັນ ຢ່າລູກ ຢ່າອອກລູກ ຢ່າອອກ. ຖ້າສົມມຸດວ່າເນາະ ຄົນທີ່ສ້າງບ້ານໃຫ້ຫຍັງຕ່າງໆເນາະ ໃນອະນາຄົດເບື້ອງໜ້າ ຖ້າສົມມຸດວ່າເພິ່ນຊິງໜີເລີຍ ເພິ່ນບໍ່ຕິດຕໍ່ມາເລີຍ ຫຼືວ່າບໍ່ຕິດຕໍ່ບ່າວຕຸກ ຫຼັງຈາກທີ່ບ້ານເສັດແລ້ວ ຄົນທີ່ເປັນໜີ້ກໍຄືບ່າວຕຸກເນາະ ເພາະວ່າບ່າວຕຸກນີ້ໄດ້ຮັບປາກກັບຊ່າງ ແລ້ວເງິນຍັງຈ່າຍບໍ່ໝົດນັ້ນເດ້ ຄວາມໝາຍຫັ້ນນະ. ຕ້ອງຂໍອະນຸຍາດເດີ ອັນນີ້ບໍ່ໄດ້ຕັ້ງໃຈພາດພິງ ແຕ່ຢາກໃຫ້ອະທິບາຍໃຫ້ FC ທຸກທ່ານເຂົ້າໃຈຕົງກັນ ນິຕາເອີຍ ເຂົ້າໃຈຄືກັນໝົດວ່າ ຈຸດປະສົງທີ່ບ່າວຕຸກມາຖ່າຍນີ້ເປັນຈັ່ງໃດເນາະ. ສະນັ້ນເຮົາກໍໄດ້ຮູ້ນຳກັນແລ້ວວ່າບ້ານຂະໜາດນີ້ຈາກ 7 ຄູນ 9 ນິຕາ ຢ່າເຮັດນະລູກ ລູກເອີຍ ຢ່າດື້ລູກ ນິຕາ ຢ່າລູກ ນິຕາ ນິຕາ ນິຕາເອີຍ ຢ່າດື້ໄວ້ ມາຢູ່ນຳພໍ່ໄວ້ ມາແລ້ວ ມາແລ້ວ ບໍ່ຊັ້ນລະຢ່າດື້ຊະ ຢ່າດື້ຊະນະ. ໃສ່ຂະໜົມລູກນະ ນີ້ກິນແມ່ຂະໜົມນະໄວ້ ກິນຂະໜົມໄໝລູກໄໝ ນີ້ຂະໜົມນີ້ ໄປແມ່ລູກ ໄປເອົານົມໄປ ບໍ່ກິນລະ ເອົາກະແຈລົດນີ້ ເອົາກະແຈລົດເມືອໄປ ເອົາ ຮ້ອນບໍ່? ປະພໍ່ເຈົ້າຢູ່ນີ້ ຮະ? ມາເສຍຫຍ້າບໍ່ຄ່ອຍ ເສຍຫຍ້າໄດ້ ພໍ່ຊິໄປເສຍຫຍ້າເດີ ເຈົ້າເມືອໂລດເດີເນາະ. ຕ້ອງຂໍໂທດຂໍອະໄພທ່ານຜູ້ຊົມ ນີ້ແຫຼະລູກນ້ອຍຫ້ອຍແອວ ໄປທາງໃດກະ ຄັນບໍ່ໄດ້ຍິນສຽງເດັກນ້ອຍ ສະແດງວ່າບໍ່ແມ່ນພໍ່ລູກອ່ອນແມ່ລູກອ່ອນເນາະ. ຄັ້ງນີ້ເອົາແມ່ນິຕາມານຳ ກໍເລີຍໄດ້ຍິນສຽງເດັກນ້ອຍໜ້ອຍໜຶ່ງເນາະ ເດັກນ້ອຍຂີ້ດື້. ບັດໃຫຍ່ມາຊິໃຫ້ເບິ່ງຮູບເຈົ້າເດີ ຕອນຍັງນ້ອຍເດີ ຂີ້ດື້ສ່ຳໃດເດີ. ແລະ ງົບທັງໝົດໃນການສ້າງກໍຄືວ່າເນາະ 480,000 ບາດ ຕີເປັນເງິນລາວກະເທົ່າໃດເນາະ ຕ້ອງບວກລົບຄູນຫານເນາະ ເຮົາຈຶ່ງຈະຮູ້. ຈັກໂທລະສັບຢູ່ໃສ ນຳແມ່ນິຕາບໍ? ກໍຊິຕົກຢູ່ລວບໆປະມານເກືອບ 300 ກວ່າລ້ານພຸ້ນແຫຼະພີ່ນ້ອງເນາະ ບ້ານຫຼັງນີ້ເນາະ. ແຕ່ວ່າຍັງຈ່າຍບໍ່ໝົດຄືຢ່າງວ່າແຫຼະເນາະ ອີ່ຫຍັງລູກ. ແລະ ສະນັ້ນກໍຢາກໃຫ້ອະທິບາຍໃຫ້ສາມສາວເຂົ້າໃຈນຳເນາະ ເພາະວ່າອ້າຍມາເຮັດນີ້ກະ ອ້າຍບໍ່ໄດ້ມີສ່ວນໄດ້ ບໍ່ໄດ້ມີສ່ວນເສຍຈັກກີບຈັກບາດໃນເຮືອນຫຼັງນີ້ເນາະ. ແຕ່ກໍສະເຫວີນວ່າເຂົາເຈົ້າໄດ້ຢູ່ແລ້ວ ແຕ່ດຽວນີ້ກະຍັງຈ່າຍເງິນສ້າງຍັງບໍ່ໝົດຢູ່ເນາະ. ເຫັນບໍ່ ທີມງານສ້າງຈະບໍ່ເມືອ ຈະໄປເຮັດເຮືອນເຮັດຫໍແມ່ເຮົາຫຍັງ ໃຫ້ເຂົາເຮັດຫ້ອງນ້ຳໃຫ້ພໍ່ເຖົ້າຢູ່ສວນນີ້. ເງິນອ້າຍຍັງຈ່າຍບໍ່ໝົດເດ້ ອ້າຍກໍຕ້ອງຖ້າອີກ ຖ້າຫຼວງຕາພຸ້ນແຫຼະ ຖ້າຫຼວງຕາເພິ່ນໂອນມາພຸ້ນແຫຼະ ຫຼວງຕາຈ່າຍໝົດພຸ້ນແຫຼະ ເຂົາຈັ່ງຊິໄດ້ກັບໄດ້ຫຍັງໄດ້ເນາະ. ເພາະວ່າອ້າຍນີ້ເປັນໜີ້ຢູ່ເດ້ຕອນນີ້ໄດ໋ ເປັນໜີ້ຊ່າງອຸ້ມຢູ່ ວ່າງ່າຍໆຊະເນາະ. ນັ້ນແຫຼະ ຈັ່ງໃຫ້ທິດາເອົາກັບຊ່າງອຸ້ມແລ້ວກໍແລ້ວ ອ້າຍກໍປົດໜີ້ແຫຼະເນາະ. ໂດຍ ໂດຍ ເຈົ້າກໍແຮ່ງເປັນເຈ້ແລ້ວບັດນີ້ ຊ່າງອຸ້ມໄປຫາເຮັດເຮືອນຮັບເໝົາ ເຈົ້າກໍໃຊ້ໜີ້ແທນອ້າຍຊະແຫຼະ ເອົາກັບຊ່າງອຸ້ມແລ້ວກໍແລ້ວເນາະ ອ້າຍກໍຈັ່ງບໍ່ເປັນໜີ້ເດ້. ເອົາ ຍາກຊະ ອ້າຍຕຸກເອີຍ ນ້ອງກໍບໍ່ມີຫຍັງຊິຕອບແທນນີ້ ກະເທີນລະ ນ້ອງຊິເອົາກັບຊ່າງອຸ້ມຊະ ວ່າຊີ້ນະ. ຢ້ານແຕ່ຊ່າງອຸ້ມບໍ່ແຕ່ງ ຢ້ານແຕ່ຊ່າງອຸ້ມບໍ່ເອົາເນາະ. ໂດຍ ອັນນີ້ກໍຄືເວົ້າຫຍອກກັນຊື່ໆດອກທ່ານຜູ້ຊົມເນາະ. ກະຈັ່ງໃດກໍຕາມ ກະຊິຄ່ອຍທະຍອຍໃຊ້ໄປ ຫຼວງຕາໂອນມາກະຊິໃຊ້ໃຫ້ມັນໝົດຈົບສິ້ນ ແຕ່ຮັບຮອງວ່າໝົດແນ່ນອນທ່ານຜູ້ຊົມເນາະ. ເພິ່ນບໍ່ຕົວະ ເພິ່ນບໍ່ຕົ້ມບໍ່ຕຸກດອກ ອັນນີ້ເຂົ້າໃຈຕົງກັນ ເຂົ້າໃຈຄືກັນໝົດທຸກສິ່ງທຸກຢ່າງທ່ານຜູ້ຊົມເນາະ. ນັ້ນແຫຼະທ່ານຜູ້ຊົມເນາະ ຄືຄລິບທີ່ບ່າວຕຸກມາສະຫຼຸບອະທິບາຍໃຫ້ນ້ອງໆໄດ້ເຂົ້າໃຈ ໄດ້ຮັບຊົມ. ບໍ່ພາໄປກິນປີ້ງຈີນນະ ດື້ ແຕ່ວ່າຖ້າສົມມຸດໃນຕໍ່ໜ້າ ອະນາຄົດເບື້ອງໜ້າ ບໍ່ພາໄປກິນແລ້ວ ຖ້າອະນາຄົດເບື້ອງໜ້າ ຖ້າມີຜູ້ໃຫຍ່ໃຈບຸນ ຫຼືວ່າຫຼວງຕາເພິ່ນເນາະ ເທື່ອເພິ່ນເວົ້າບໍ່ໄດ້ເນາະ ອີ່ຕົນສາມສາວຕ່າງໆ ຊິເຮັດຝາເພດານເຮັດຫຍັງໃຫ້ກະຖືວ່າແຮ່ງດີເນາະ. ແຕ່ເຈົ້າກໍແຮ່ງມີຄວາມສຸກຕໍ່ໄປ. ແລະເລື່ອງໂຕນີ້ເນາະ ຄອມເມັນມັນກໍຫຼາຍໆຄອມເມັນ ບ່ອນຊ່ອງລົມນີ້ຍັງບໍ່ທັນໄດ້ຕິດ. ອັນນີ້ແມ່ນເພິ່ນມອບໃຫ້ບ່າວຕຸກເນາະ ກັບທີມງານສ້າງເປັນຜູ້ເຮັດ ແຕ່ວ່າບ່າວຕຸກນີ້ຍັງຊິມາເຮັດຕາມຫຼັງນີ້ເນາະ ເພາະວ່າມັນໃສ່ກັນອັນນີ້ຫັ້ນນະເນາະ. ບ່າວຕຸກນີ້ແຫຼະຊິເປັນຄົນມາເຮັດເອງ ເນື່ອງຈາກວ່າຊ່າງ ທີມງານຊ່າງມັນໜ້າຝົນແລ້ວ ລົງມືເອງເນາະ. ບ່າວຕຸກກໍໃຫ້ອັນຊ່າງນະຟ້າວເລັ່ງເຮັດຫ້ອງນ້ຳແດ່ ຂໍເຫື່ອຂໍແຮງເພິ່ນ ເຮັດຫ້ອງນ້ຳແດ່ ເຮັດຕູບນ້ອຍໃຫ້ແມ່ເຖົ້າຢູ່ແດ່ເນາະ ກໍເລີຍວ່າຊ້າໜ້ອຍໜຶ່ງເນາະ ເພິ່ນກໍເລີຍຟ້າວເລັ່ງໄປພຸ້ນ. ຖ້າສົມມຸດວ່າບໍ່ເຮັດ ພັດຢ້ານຝົນຕົກ ຝົນຕົກແລ້ວມັນມຸງບໍ່ໄດ້ ກໍເຮັດວຽກບໍ່ໄດ້ ກໍຄືເຮືອນສາມສາວນີ້ແຫຼະເນາະ ກໍເລີຍວ່າໄດ້ໃຫ້ເຂົາໄປຟ້າວເລັ່ງໄປເຮັດ. ແຕ່ເລື່ອງໂຕນີ້ບ່າວຕຸກຊິຫາຊ່າງໃໝ່ເຮັດດອກ ໂຕຕີ ບ່າວຕຸກຕີກໍໄດ້ໂຕນີ້ເນາະ ຕັດເປັນຂອບແລ້ວກໍຕີໄປໜ້າແງ່ໃສ່ແຕ່ລະຫ້ອງແຕ່ລະຫ້ອງ ກັນແມງໄມ້ແມງຕອກ ງູແງວແຄວກະປອມເຂົ້າມາເນາະ. ໂຕທາງນີ້ບໍ່ມີບັນຫາເນາະ ບ່າວຕຸກຊິຈັດການເອງເລີຍ ບໍ່ຍາກດອກເນາະ ເພາະວ່າມາຕະຫຼອດ ມາເມື່ອກີ້ນີ້ກໍຍັງໄດ້ວຽກແລ້ວເນາະນີ້. ໂດຍ ໄດ້ວຽກແລ້ວ ເຮັດແລ້ວເນາະ ສຳເລັດເສັດສິ້ນເນາະ. ເອົ້າ ອັນນີ້ກໍຄືຄລິບທີ່ບ່າວຕຸກມາອະທິບາຍໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ ແລະ ເຂົ້າໃຈ ຫຼືວ່າມາສະຫຼຸບວ່າບ້ານຫຼັງນີ້ລາຄາເທົ່າໃດເນາະ ໃນການກໍ່ສ້າງ ຂະໜາດບ້ານ 7 ຄູນ 15 ນະ ແມ່ນບໍ່? 7 ຄູນ 15. ເອີ 7 ແມ່ນ ແມ່ນບໍ່ເນາະ? ແມ່ນລະເນາະ. ມັນ 2 ແມັດ. ທາງນີ້ 7 ເນາະ 7 ກວ້າງ 9 10 11 12 13 14 ໂອ້ 14 ແມັດເນາະ 7 ຄູນ 14 ເກືອບ 15 ຖ້າຕົກໃສ່ຊາຍຄາກໍ 15 ແມັດພຸ້ນແຫຼະ ໄລ່ອອກທາງນອກພຸ້ນເນາະ. ໃນຂະໜາດບ້ານນີ້ ຖ້າວ່າຢູ່ປະເທດໄທ ຢ່າເຮັດນະລູກ ເຈັບນະ. ລາຄາສ່ຳນີ້ແມ່ນບໍ່ໄດ້ ເພາະວ່າຄ່າສ້າງນີ້ແພງ ສູງເນາະ ຄ່າສ້າງນີ້ສູງແລ້ວກໍແພງຫຼາຍວ່າຊັ້ນຊະ. ແຕ່ຢູ່ລາວນີ້ຖືວ່າວັດສະດຸອຸປະກອນນີ້ຍັງພໍຟັງຕາມຄອມເມັນທີ່ຄອມເມັນມານະເນາະ. ມີແຕ່ຕໍ່ໄປກໍຮັກສາເດີ. ໂດຍ ຮັກສາແລ້ວກໍເຮັດ ປູກຕົ້ນມ່ວງຕົ້ນມີເນາະ ຕົ້ນໝາກຍົມອີ່ຫຍັງຕ່າງໆ ໃສ່ຂ້າງໆນີ້ເນາະ ເພື່ອໃຫ້ທ່ານເຈົ້ານັ້ນແຫຼະໄດ້ຢູ່ໄດ້ກິນເອງ. ອັນໜຶ່ງ ອັນສອງກໍອ້າຍມາ ຫຼືວ່າພາ FC ພາຍາດຕິພີ່ນ້ອງອີ່ຫຍັງຕ່າງໆ ມາຢ້ຽມມາຢາມ ກໍຍັງໄດ້ພໍບ່ອນຢູ່ບ່ອນກິນແມ່ນລະວ່າ. ໂດຍ ຜັກກໍຄືກັນ ປູກເນາະ. ໂດຍ ທາງດ້ານຫຼັງປູກຊະ. ແຕ່ເລື່ອງຕໍ່ໄປພຸ້ນແຫຼະ ທີມງານຊ່າງອຸ້ມກັບບ້ານພຸ້ນແຫຼະ ອ້າຍຈຶ່ງສາມາດມາຖ່າຍໃຫ້ເຈົ້າໄດ້ເຕັມທີ່ເຕັມລະບົບ. ໂດຍ ແຕ່ຊ່ວງນີ້ກໍຄືອ້າຍຍັງຄາວຽກຫຼາຍ ຍັງຕັດຄລິບ ສອງກໍຍັງຄຸມງານຢູ່ ເພາະວ່າໃຫ້ຊ່າງອຸ້ມພາທີມງານເຮັດວຽກໃຫ້ມັນແລ້ວ ໃຫ້ມັນສຳເລັດໄວໆເນາະ. ຄັນບໍ່ສຳເລັດກໍຖືວ່າຍັງມາບໍ່ໄດ້ ອ້າຍຢາກໄປຖ່າຍຄລິບທາງອື່ນກໍຍັງໄປບໍ່ໄດ້ດຽວນີ້ເນາະ. ຢາກໄປ ໂອ້ ອ້າຍແຮງຢາກໄປ ອ້າຍຄົນມັກໄປຢູ່ແລ້ວ ຢາກໄປສະໝວຍ ໄປບົວລະພາ ໄປຫຼາຍໆບ່ອນຫຼາຍໆທີ່ ຄືຜ່ານມາທີ່ເຄີຍໄປ ແຕ່ດຽວນີ້ຍັງບໍ່ໄດ້ໄປເລີຍເນາະ. ເອົ້າ ສ່ຳນີ້ແຫຼະທ່ານຜູ້ຊົມເນາະ ທີ່ມາສະຫຼຸບໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ ທີ່ແຕ່ຕົ້ນຄລິບຈົນຮອດຈົບຄລິບ ກໍມີແຕ່ອ້າຍເວົ້າຜູ້ດຽວເນາະ. ໂດຍ ເອົາ ນ້ອງໆ ໄດ້ມີຫຍັງຈະປະກອບສ່ວນບໍ່ ທີ່ເຮືອນຫຼັງນີ້ສຳເລັດ ມູນຄ່າສ່ຳນີ້ ເປັນຈັ່ງໃດ ດີມົກດີໃຈຢູ່ບໍ່? ປະທັບໃຈບໍ່? ດີໃຈ. ກໍເວົ້າກໍບອກເນາະ. ໄອເຫາະ ໄອເຫາະ. ເອົ້າ ມີຫຍັງຈະເວົ້າ ຢາກວ່າກໍເວົ້າເນາະ. ບ້ານຫຼັງນີ້ມູນລະຄ່າສ່ຳນີ້ ນ້ອງດີໃຈຫຼາຍ. ດີໃຈ ປະທັບໃຈກໍເວົ້າໄປ. ໂດຍ ປະທັບໃຈ. ເວົ້າໂລດທັງສາມຄົນນະ ເວົ້າຊ່ວຍກັນ. ມີຄວາມປະທັບ ຊ່ວຍ. ຂະໜາດບໍ່ໄດ້ເຫັນໜ້າກັນຈັກເທື່ອເນາະ. ໂດຍ ຂະໜາດບໍ່ໄດ້ເຫັນໜ້າກໍຍັງເຮັດເຮືອນ ເມດຕາກັບລູກກັບຫຼານ. ມັນບໍ່ມີໃຜງ່າຍໆເດ້ ທີ່ວ່າຢູ່ຊື່ໆ ແລ້ວຊິຂົນເງິນມາຕັ້ງໃຈສ້າງບ້ານໃຫ້ຫຼັງບັກໃຫຍ່ຄືຈັ່ງຊີ້. ຖ້ານ້ອງໄປຮັບຈ້າງກໍບໍ່ໄດ້ເງິນ ເກີດຊາດນີ້ບໍ່ໄດ້ດອກ ຖ້າບໍ່ໄດ້ເຈີ ບໍ່ໄດ້ເຈີອ້າຍ ບໍ່ໄດ້ເຈີລຸງຕາ FC ທຸກທ່ານ. ຄັນມື້ນັ້ນບໍ່ແລ່ນໜີອ້າຍກໍບໍ່ໄດ້ບ້ານຫຼັງນີ້ເນາະ. ໂດຍ ຖ້າມື້ນັ້ນນ້ອງແລ່ນໜີອ້າຍ ແລ່ນໜີອ້າຍບໍ່ໄດ້ບ້ານຫຼັງນີ້. ບ້ານຫຼັງນີ້ ແຕ່ວ່າອ້າຍຍັງພະຍາຍາມຕາມນ້ອງ. ແລ່ນໜີແລ້ວກໍຍັງໄລ່ຖ້າຢູ່ ຍ້ອນຄິດອີ່ຕົນສົງສານເຈົ້າຫັ້ນແຫຼະ. ນ້ອງຢ້ານ ນ້ອງອາຍກ້ອງ ອາຍກ້ອງ ຢ້ານກ້ອງ. ໂດຍ ເລີຍບໍ່ກ້າເຂົ້າເນາະ. ດຽວນີ້ຊິນແລ້ວເນາະ. ຊິນແລ້ວ. ດຽວນີ້ບໍ່ຢ້ານ ມີແຕ່ສູ້ຢູ່ນີ້ ສູ້ກ້ອງອີກເນາະ. ໂອ້ຍ ລູກ ຕາກແດດ. ນີ້ແຫຼະພີ່ນ້ອງ ຖ້າຄົນເຮົາໄດ້ມາພົບພໍ້ກັນ ມັນບໍ່ແມ່ນວ່າເລື່ອງບັງເອີນ ມັນເປັນເລື່ອງບຸນວາສະໜາ ຈຶ່ງໄດ້ມາພົບ ຈຶ່ງໄດ້ມາພໍ້ກັນ. ໂອ້ຍ ວ່າຊັ້ນຊະ ລູກສາວກໍຍ່າງວົນກ້ອງຢູ່ພີ່ນ້ອງ ກໍຄືວ່ານັ້ນແຫຼະ. ຂໍໂທດຂໍອະໄພນຳທ່ານຜູ້ຊົມເດີເນາະ ລູກສາວບໍ່ໄດ້ຂີ້ດື້ປານໃດ. ພີ່ຍ່າງວົນມາຫາພໍ່ ພີ່ວົນມາຫາສາມສາວ. ມານີ້ ມານີ້ ມານີ້. ໄປ. ອ້າວ ໃກ້ຊິເມືອແລ້ວ ມາໃຫ້ເອື້ອຍ. ເອົາມາ ເອີຍ ຢຽບ ມາ ບາດນີ້ ເອົາມາ ໄດ້ແລ້ວ ສ່ຳນີ້ແຫຼະ ປະມານນີ້ແຫຼະພີ່ນ້ອງ. ເອົາ ບອກລາເອື້ອຍເພິ່ນໄດ້ບາດນີ້ໄດ໋ ຊິໄດ້ກັບປະແລ້ວໄດ໋ບາດນີ້ໄດ໋. ບາຍບາຍ ບາຍ ເມືອກ່ອນເດີ ເມືອກ່ອນເດີ. ບໍ່ມີຫຍັງຊິ ເອົາແລ້ວ ໄປໄດ້ບາດນີ້ໄດ້ ກັບໄດ້. ເມືອແລ້ວບໍ່? ເມືອໄດ້ລູກເອີຍ. ນອນຢູ່ນີ້ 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 ໃຫ້ພໍ່ກັບແມ່. ລອງອຸ້ມດູ ລອງອຸ້ມດູ. ມາຢູ່ນີ້ ມາຢູ່ນຳເອື້ອຍ ມາຢູ່ນຳເອື້ອຍ ຕາ ຢູ່ນີ້ນີ້ຕາ ຢູ່ນຳເອື້ອຍນີ້ຕາ ສວຍ. ຢ້ານເນາະ. ຕອນນັ້ນຄືວ່າຍັງຢູ່ນຳເອື້ອຍເດ້. ຢູ່ນີ້ເດີ ບາຍບາຍ. ບາຍບາຍ ບາຍບາຍ. ບໍ່? ຕິດຂະໜົມ ເອົາແຕ່ນົມ ເອົາແຕ່ນົມ ເອົາຂະໜົມ ໃຫ້ເອື້ອຍກິນລູກ ໃຫ້ເອື້ອຍກິນ ໃຫ້ເອື້ອຍຊະ ມັນບໍ່ໄດ້ກິນ ເອົາເສື້ອລົງ ເອົາເສື້ອລົງ ດຶງເສື້ອ ມຶງເສື້ອລົງທ້ອງນະ ໂອ້ຍ ອາຍເດ້ ດຶງໂສ້ງຂຶ້ນແດ່ ຈັກເລີຍ ຍຸງກັດ ເມືອແລ້ວບໍ່? ບອກເອື້ອຍໄວ້ ເມືອກ່ອນເດີ ບອກເມືອ ບອກອ້າຍໄວ້ ບອກເອື້ອຍໄວ້ ເອື້ອຍແດ່ ເມືອກ່ອນເດີ ບອກໄວ້ ບອກແລ້ວ ເມືອກ່ອນເດີແມ່ ເມືອກ່ອນເດີ ບາຍບາຍ ຕາມເມືອກ່ອນເດີ ຕາມມາຫຼິ້ນນຳໃໝ່ເດີ ເດີ ໂອ້ຍ ພໍ່ບໍ່ໃຫ້ເມືອດອກ ຄັນແນວນີ້ຊະ ບອກກ່ອນ ບາຍບາຍກ່ອນ ບາຍບາຍ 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 ບາຍດີໆນະ ບາຍບາຍໄວ້ ແມ່ບໍ່ໄດ້ເມືອເດີແມ່ ຫັ້ນ ບາຍເດີ ບອກກ່ອນສາ ບອກສາມສາວກ່ອນໄວ້ ເອີ ບາຍບາຍ ເມືອກ່ອນເດີ ບອກໄວ້ ແມ່ຢູ່ນີ້ເດ້ ແມ່ບໍ່ໄດ້ເມືອ ເມືອໂລດອີ່ລອຍກັບພໍ່ໄປ ໄປເມືອໂລດອີ່ລອຍ ແມ່ບໍ່ໄດ້ເມືອ ແມ່ຢູ່ ໄປ ໄປເດີ ໄປ ເຮົາເມືອເດີ ໄປ ເມືອເດີ ບໍ່ໄດ້ເມືອ ແມ່ຢູ່ນີ້ ບາຍບາຍ ບາຍບາຍ ແມ່ເມືອ ເອົາ ບອກເອື້ອຍກ່ອນ ເມືອກ່ອນເດີຊະ ບອກເອື້ອຍໄວ້ ມື້ໜ້າຊິມາຫຼິ້ນໃໝ່ເດີ ເອົາ ເວົ້າກໍຢ່າອາຍນະ ເວົ້າດີໆນະ ມື້ໜ້ານິຕາຊິມາຫຼິ້ນນຳໃໝ່ເດີ ເອົ້າ ອາຍ ນິຕາເມືອກ່ອນເດີ ເວົ້າເວີຍ ໂອ້ຍ ຄົນອີ່ຫຍັງມີແຕ່ຂີ້ອາຍ ເອີ ຢ້ານຊະແມ່ບໍ່ເມືອ ບາຍບາຍ ເມືອ ບໍ່ນະ ອີ່ລອຍເມືອໂລດກະເພາະ ບາຍບາຍ ອ່ະ ກໍເມືອກະເພາະແຫຼະ ແມ່ຢູ່ນີ້ ແມ່ຢູ່ນຳເອື້ອຍເດີ ບໍ່ ແມ່ຢູ່ກັບເອື້ອຍເດີ ກະເພາະເດີ ອີ່ແມ່ເຈົ້າຢູ່ນີ້ເດີ ແມ່ຢູ່ກັບເອື້ອຍເດີ ໃຫ້ແມ່ເຈົ້າເສຍຫຍ້າ ແມ່ຊິໄປເສຍຫຍ້າຊ່ວຍເອື້ອຍເດີ ຢູ່ນີ້ເດີແມ່ເຈົ້ານະ ອີ່ລອຍເມືອໂລດກະເພາະ ບາຍບາຍ ເສຍຫຍ້ານຳເອື້ອຍ ໄປ ໄປ ນັ້ນແຫຼະ ເມືອ ໄປ ບໍ່ເວົ້າດອກ ເດີນທາງປອດໄພເດີອ້າຍ ອ້າວ ຂໍມາຂອບໃຈນ້ອງນຸ່ງ ຕັ້ງມົກຕັ້ງໃຈ ຕິດຕັ້ງໃຫ້ຊ່າງຈຳເປັນນັ້ນແຫຼະ ງາມສຸດ ຮັກສາດີໆເດີ ຢ່າໃຫ້ເຂົາມາລັກເດີ ໂດຍ ງາມສຸດແລ້ວນະ ຖ້າເຫັນເຂົາມາລັກ ຈັກໜ້ອຍພາກັນໄປນອນລີ້ຢູ່ໃນຫ້ອງໝົດ ເປີດປະຕູໄວ້ ໝູ່ມາລັກບໍ່ຮູ້ເມື່ອແຫຼະ ເວລາເປີດປະຕູຈົນວ່າບໍ່ຢູ່ໃນຫ້ອງ ຢູ່ນອກ ເຫັນນະ ຜູ້ບໍ່ເຫັນຮ້ອງໄຫ້ຈົນລົມຊິຕາຍ ມາແລ້ວຄລິບສອງ ລົດຈັກເອົາຂຶ້ນ ລົດຈັກນະ ກາງຄືນເອົາໄວ້ໃສ? ບໍ່ ກາງເວັນກະເຈົ້າຢູ່ນອກກະຢ່າປະຢູ່ນີ້ ຢ່າເຂົ້າໄປລີ້ຢູ່ໃນເດ້ ຖ້າເຈົ້າໄດ້ຢູ່ນອກນີ້ ນອນຫຼິ້ນຢູ່ນອກນີ້ ຄັນເຈົ້າເປີດປະຕູ ເພາະວ່າກາງຄືນ ມີແຕ່ກາງຄືນຊະ ເຂົານັ່ງເຂົານອນ ກາງເວັນກໍອອກມາຫຼິ້ນຢູ່ນອກນີ້ ໂດຍ ຢ່າໄປປະໄດ້ເຮືອນເດ້ ເຮົາມີນະ ລົດຈັກລົດຫຍັງ ບໍ່ທຳມະດາເດ້ ແຕ່ວ່າເຈົ້າຢູ່ໃນ ເຂົາເອົາບໍ່ເມືອຈ້ະ ບໍ່ຮູ້ເລີຍນະ ອ່ະ ບັດນີ້ເດີນທາງກັບກ່ອນເດີນ້ອງສາວເດີ ໂດຍ ໝົດສູ່ຜູ້ສູ່ຄົນ ຖືວ່າອ້າຍກະເດີນທາງມາກະ ຖືວ່າຕັ້ງແຕ່ເຊົ້າເທົ່າຄ່ຳແລ້ວເນາະ ມາຕິດຕັ້ງພ້ອມ ໃຫ້ພ້ອມຮຽບຮ້ອຍເນາະ ຮັກສົມຮັກສາໄວ້ເນາະ ໂດຍ ຖືວ່າຄ້ຳຄູນແລ້ວຖ້າເຈົ້ານັ້ນ ໂດຍ ເນາະ ເກີດມາຊາດນີ້ຖືວ່າໂຊກດີທີ່ສຸດແລ້ວ ໂຊກດີທີ່ສຸດແລ້ວ ຫາຄົນທີ່ໂຊກດີສ່ຳຈຸເຈົ້ານີ້ ໂອ້ ຍາກລະ ຫາຍາກ ເນາະ ສາວໂຕເອີຍ ແມ່ນຖ້າເຈົ້າສາມຄົນແຫຼະຕອນນີ້ ໂດຍ ຖ້າຖືກຫວຍລາງວັນທີ 1 ຂອງປະເທດໄທລະຖ້າເຈົ້າ ໂດຍ ໃນບ້ານໄດ້ທີ່ບ່ອນຢູ່ບ່ອນນອນ ລົດ ທຸກຢ່າງ ເວົ້າງ່າຍໆຊະ ທຸກຢ່າງເລີຍ ປ່ຽນແປງຊີວິດຖ້າເຈົ້າ ຂາດແຕ່ພໍ່ ຖືວ່າດີແລ້ວເນາະ ຖ້າເຈົ້າກໍຕັ້ງມົກຕັ້ງໃຈ ໂດຍ ເນາະ ໂດຍ ສ້າງສັນຜົນງານອອກມາເນາະ ເພື່ອໃຫ້ FC ໄດ້ເຫັນ ໃຫ້ເອັນດູ ໃຫ້ຮັກແພງ ໃຫ້ສົ່ງເສີມຖ້າເຈົ້າໄປໃນທາງທີ່ດີ ໂດຍ ເນາະ ຕໍ່ໄປກໍອາດຊິສົມຄວາມມຸ່ງມາດປາດຖະໜາ ອາດຊິໄດ້ຂາຍເຄື່ອງຂາຍຫຍັງຕາມມົກຕາມໃຈຖ້າເຈົ້າຢາກຂາຍນັ້ນແຫຼະ ໂດຍ ເນາະ ເກັບມື້ລະ 5 ເກັບມື້ລະ 10 ເນາະ ສິ່ງສຳຄັນກໍຮັກສາຄວາມສະອາດເຮືອນຊານບ້ານຊ່ອງນີ້ແຫຼະໃຫ້ດີເດີ ໂດຍ ໂອເຄ ອ້າຍເມືອກ່ອນບັດນີ້ ໂດຍ ເດີນທາງໄປໄດ້ ນ້ອງບໍ່ມີຫຍັງຊິໃຫ້ ບໍ່ມີຫຍັງຊິພາ ອ້າວ ຂອບບຸນຂອບຄຸນຫຼວງຕາແດ່ ເອົາ ດົນເດ້ ເພິ່ນເທື່ອຊິໄດ້ມາຫາເນາະ ເອົາ ໄດ້ ບໍ່ເປັນຫຍັງ ເອົາ ຂອບບຸນຂອບຄຸນຫຼວງຕາເພິ່ນແດ່ ຂໍຂອບຄຸນ ຂອບຄຸນ ຂອບຄຸນຫຼວງຕາຈິວ ທີ່ສ້າງບ້ານ ທີ່ເມດຕາລູກຫຼານທັງສາມຄົນ ທີ່ສ້າງບ້ານ ຊື້ທຸກສິ່ງທຸກຢ່າງ ຊື້ທຸກສິ່ງທຸກຢ່າງຢູ່ບ້ານນີ້ ເຄື່ອງໃຊ້ຢູ່ບ້ານນີ້ ມີແຕ່ຫຼວງຕາ ນ້ອງກໍບໍ່ມີຫຍັງຊິໃຫ້ ນອກຈາກຄຳອວຍພອນ ຂໍໃຫ້ຫຼວງຕາຈິວຈະເລີນໃນສິນໃນທຳ ສຸຂະພາບເຂັ້ມແຂງ ແຂງແຮງ ປາສະຈາກໂລກໄພໄຂ້ເຈັບ ຢູ່ເປັນຮົ່ມໂພໃສໃຫ້ລູກໃຫ້ຫຼານແດ່ເດີ ຕະຫຼອດໄປແດ່ເດີ ສາທຸ ສາທຸ ສາທຸ. ໂອເຄ ເອົາ ນີ້ຄືຄຳຂອບອົກຂອບໃຈຈາກນ້ອງໆເນາະ ທີ່ມອບໃຫ້ຫຼວງຕາ ບໍ່ມີຫຍັງມອບໃຫ້ ມີແຕ່ຄວາມຮັກຄວາມແພງ ຄວາມຮັກຄວາມຫ່ວງໃຍເນາະ ຈາກສາມສາວມອບໃຫ້ຫຼວງຕາ ເຖິງອາດຈະ ເພາະວ່າຮັກແພງແຮງເນາະ ຫຼືວ່າດີມົກດີໃຈຫຼາຍ ມີຄວາມສຸກຫຼາຍ ຂະໜາດວ່າບໍ່ໄດ້ເຄີຍເຫັນໜ້າກັນຈັກເທື່ອເນາະ ຖືວ່າເປັນຜູ້ໂຊກດີທີ່ສຸດ ເຫັນແຕ່ໃນຄລິບ ເຫັນແຕ່ໃນຮູບ ໃນຫຍັງຕ່າງໆເນາະ ແຕ່ເພິ່ນກໍຍັງຊ່ວຍເຫຼືອສ່ຳນີ້ ຖືວ່າເປັນໂຊກດີວາສະໜາຂອງນ້ອງໆແລ້ວເນາະ ວາສະໜາ ເດຊະນະ ເພງມັນກໍບອກມາເລີຍເນາະ ຊັດເລີຍເນາະ ຖ້າເລືອກໄດ້ນ້ອງຊິບໍ່ຕາຍເນາະ ເນາະ ຖືວ່າໂຊກດີທີ່ສຸດແລ້ວພີ່ນ້ອງເນາະ ເອົ້າ ຢູ່ແບບນີ້ນະ ຖ້າຢາກເຫັນສາມສາວ ຖ້າຢາກເບິ່ງສາມສາວນະ ໃຫ້ບ່າວຕຸກມາຖ່າຍແບບໃດ ກ່ຽວກັບກິດຈະກຳຂອງສາມສາວ ກໍສາມາດຄອມເມັນມາໄດ້ເນາະ ດຽວບ່າວຕຸກຈະຈັດໃຫ້ ດຽວບ່າວຕຸກຈັດໃຫ້ ມາຈັດຕາມຄຳຂໍເນາະ ເອົ້າ ໂອເຄທ່ານຜູ້ຊົມເນາະ ບ່າວຕຸກກໍຊິຂໍລາເມືອພຸ້ນແຫຼະ ພຸ້ນ ເສັ້ນທາງການເດີນທາງຍັງອີກຍາວໄກ ນີ້ລູກກັບເມຍຖ້າແລ້ວຕອນນີ້ເນາະ ເພາະວ່າບໍ່ໄດ້ມາຄົນດຽວ ເພາະວ່າຊ່ວງນີ້ແດດຮ້ອນ ຝົນຕົກແດ່ ກໍເລີຍໄດ້ເອົາລົດກະບະມາເນາະ ເດີນທາງ 40 ກວ່າກິໂລແມັດ ໄປກັບແມ່ນ 80 ກິໂລແມັດ ເອົ້າ ມື້ໜ້າພົບກັນໃໝ່ ທັງສາມສາວ ສຳລັບມື້ນີ້ອ້າຍເມືອກ່ອນເດີ ເອົ້າ ບາຍບາຍ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ. ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມ.